ອໍ ຕ້ອງເອົາໃນນີ້ເລີຍນີ້ເນາະ. ຮຶບ ເອົາມາພີ່ນ້ອງເອີຍ ຊິຂຶ້ນທາງໃດ? ໂອ້ຍ ໃສ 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 ຮຶບ ເບິ່ງດູ ໄປລະ ພາອ້າຍຂຶ້ນກ່ອນ. ເບິ່ງເດີ ໂອ້ ໂອ້ ບໍ່ຕິແຫຼະພີ່ນ້ອງເນາະ ຄອບຄົວໃຜລາວບໍ່ຕິ ບໍ່ຕິເນາະ. ໄດ້ບໍ່ ໄດ້ບໍ່? ເອົາ ໃຫ້ນ້ອງເພິ່ນຈັດແຈງ. ນີ້ແຫຼະຄືເຄື່ອງເຮືອນເຄື່ອງຊານເນາະ ແຕ່ພໍ່ແຕ່ແມ່ພີ່ນ້ອງເອີຍເນາະ ພຸ້ນ ມາເກັບກວາດ ນ້ອງລຳຄານ ເຮືອນຊານ ຝາໄມ້ ຝາເຮືອນອອກໄປເບິດພີ່ນ້ອງເອີຍ. ໄດ້ບໍ່? ຂຶ້ນ ຕັ້ງແຕ່ມາແຕ່ວຽງນີ້ ເຈົ້າຂຶ້ນເຮືອນຈັກເທື່ອແລ້ວນີ້? ບໍ່ເຄີຍຂຶ້ນ ຍັງບໍ່ທັນຂຶ້ນເລີຍ. ນ້ອງເອງກໍເລີຍບໍ່ໄດ້ເວົ້ານຳພໍ່ເລີຍ. ບໍ່ໄດ້ເຄີຍໄດ້ເວົ້ານຳພໍ່ເລີຍ ຕັ້ງແຕ່ມາແຕ່ວຽງກໍຍັງບໍ່ໄດ້ເຄີຍເວົ້າເລີຍ ຍັງບໍ່ໄດ້ພໍ້ອີກ. ເຮີ້ຍ ເນາະ ເອົາ ນີ້ແຫຼະພີ່ນ້ອງເອີຍເນາະ ຈັກວ່າຈິດຊິວ່າຈັ່ງໃດ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ພີ່ນ້ອງເອີຍ ພົບພໍ້ກັບບ່າວຈິດຄືເກົ່າເນາະ. ມື້ນີ້ວັນນີ້ເດີ ພີ່ນ້ອງເດີເນາະ ພາພໍ່ແມ່ພີ່ນ້ອງ FC ມາເຮືອນເນາະ ນ້ອງລຳຄານ ພີ່ນ້ອງເນາະ ມາເຮືອນນ້ອງລຳຄານເພິ່ນ ເປັນນ້ອງເນາະ ທີ່ວ່າພໍ່ກັບແມ່ເພິ່ນກະຄືເວົ້າແດ່ຫັ້ນແຫຼະເນາະ ບໍ່ມີ ເປັນລູກກຳພ້າກຳພອຍ ພີ່ນ້ອງເອີຍເນາະ ແມ່ເສຍ ພໍ່ໄປເອົາເມຍໃໝ່ເນາະ ສ່ວນເອື້ອຍນ້ອງນີ້ຄືໄປສ້າງຄອບຄົວໃໝ່ເບິດ ພີ່ນ້ອງເອີຍເນາະ ປ່ອຍໃຫ້ກັບນ້ອງເພິ່ນຢູ່ຄົນດຽວເນາະ. ມື້ນີ້ເນາະ ທາງບ່າວຈິດເອງກະເຂົ້າມາຫານ້ອງເພິ່ນອີກເທື່ອ ກໍຖືວ່າເປັນຄັ້ງທີສອງເນາະ ທີ່ວ່າໄດ້ພໍ້ເພິ່ນມື້ນີ້ກໍໄດ້ ພໍດີແຫຼະພີ່ນ້ອງເອີຍ ມື້ນີ້ເນາະ ທາງບ່າວຈິດເອງໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ມອບເງິນຈຳນວນໜຶ່ງເນາະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມາມື້ນັ້ນນະມັນຄ່ຳພີ່ນ້ອງເນາະ ກໍເລີຍບໍ່ໄດ້ຖ່າຍບັນຍາກາດໃຫ້ເຫັນຫຼາຍໆມຸມເນາະ. ມື້ນີ້ມາເວັນແດ່ພີ່ນ້ອງ ມື້ນີ້ກໍໄດ້ ພຸ້ນເຫັນບໍ່ ທາງນ້ອງເພິ່ນຢູ່ພຸ້ນເນາະ. ທາງບ່າວຈິດເອງກໍຊິພານ້ອງເພິ່ນເນາະ ມາທຳຄວາມຮູ້ຈັກກັບທາງພໍ່ແມ່ພີ່ນ້ອງເນາະ FC ເພື່ອເປັນກຳລັງໃຈໃຫ້ກັບນ້ອງເພິ່ນເນາະ ໃນການສູ້ຊີວິດເນາະ ເດັກນ້ອຍເນາະ ພີ່ນ້ອງເອີຍ ຢູ່ຕົວຄົນດຽວ. ຕົວນີ້ກະເຮົາເອງກະບາບເພິ່ນຢູ່ພີ່ນ້ອງເອີຍເນາະ ເຊິ່ງທາງຜູ້ຫຼັກຜູ້ໃຫຍ່ ທາງບ່າວຈິດເອງກະໄດ້ເບິ່ງກະເພິ່ນກະຄິດກະບາບເນາະ ຊ່ວຍເຫຼືອເບື້ອງຕົ້ນໄປເນາະ ສ່ຳທີ່ຊ່ວຍໄດ້ ກະດີໃຈເດ້ພີ່ນ້ອງເນາະ ດີໃຈນຳເພິ່ນ ກະທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ. ໄປຊັ້ນພີ່ນ້ອງເນາະ ຊິພາ FC ຂຶ້ນມາໄປເບິ່ງຂຶ້ນຊັ້ນນັ້ນແປ້ນພຸ້ນ ຄືວ່າແບກບໍ່ນຸ່ງບັນໄດນຳແດ່ພີ່ນ້ອງເອີຍເນາະ. ອ່ະ ໄປ ພາໄປເບິ່ງໄປຊົມນຳກັນ. ປາດ ພຸ້ນທາງນັ້ນກໍໄດ້ ນ້ອງລຳຄານພີ່ນ້ອງເອີຍເນາະ. ນ້ອງລຳຄານ ເຮືອນຊານດອນແປ້ນເພິ່ນ. ອ້າວ ສະບາຍດີແມ່. ຈັ່ງໃດລະບາດນີ້ ລ້ຽງຄວາຍແມ່ນເບິດບໍ່ນີ້? ວ້າຍ ຄືຫຼາຍໂຕແທ້. ເຮີ້ຍ ນ້ອງ ນ້ອງມະລິຢູ່ເຮືອນບໍ່? ນ້ອງມະລິ ໄປຫາຂຸດແຫຼະ. ຫາຂຸດ ຂຸດໄປສັງ? ໄປຫາຂຸດກະປູ. ຂຸດກະປູອີກ ອັນນັ້ນກໍໄດ້. ລາວວ່າໃສວ່າອ້າຍຊິມາບໍ່ແມ່ນ? ຂຸດເຜື່ອແດ່ເດີເນາະ ພໍໄດ້ປີ້ງ. ໄປແຕ່ເຫິງເລີຍ ໄປແຕ່ເຫິງເລີຍ. ແຕ່ເຫິງເຕີບ. ໂອ້ ໂອ້ ເພິ່ນເອົາໂທລະສັບໄປແລ້ວຫວາ? ໄປ. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໄປທາງໃດຂຸດກະປູ? ນ້ອງຮະ? ຢູ່ນາພຸ້ນ. ໄປພຸ້ນບໍ່? ໂອ້ ຂີ່ລົດໄປ. ນ້ອງລຳຄານ ພີ່ນ້ອງເອີຍເນາະ. ໂອ້ຍເນາະ. ສະບາຍດີນ້ອງຫຼ້າ ສະບາຍດີ ສະບາຍດີ. ເຮັດພີສັງ? ໜຶ້ງເຂົ້າ. ຊັ້ນແລ້ວພີ່ນ້ອງເອີຍເນາະ. ຢູ່ຄົນດຽວ ເຮັດກິນຄົນດຽວ. ຊິຈູດຕິດຢູ່ບໍ່ລະ? ໄຟມັນຄືລົມແທ້ລະນີ້ ຮະ? ຕິດບໍ່? ເອົາ ເບິ່ງໄປນຳກັນພີ່ນ້ອງເອີຍ. ໃຫ້ກັບທາງນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳເນາະ. ເປັນຈັ່ງໃດ ນອນແຕ່ລະມື້ ໜາວບໍ່? ໜາວ. ໜາວເນາະ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ. ໄປຫາຂຸດກະປູຢູ່ບໍ່? ໂດຍ ຫາກະມານີ້ເດ້. ຫາກະມາ ກະໜຶ້ງເຂົ້າ. ຫາກະມາ ພີ່ນ້ອງເອີຍເນາະ. ເອົາ ເບິ່ງໄປນຳກັນກ່ອນ. ເບິ່ງນ້ອງເພິ່ນກ່ອນ ຊິຈຸໄຟຕິດບໍ່ເນາະ? ຊິຈຸໄຟເປັນບໍ່ນີ້ເນາະ? ກິນເຂົ້າແລ້ວ? ໄດ້ຫຍັງກິນເຂົ້າທ່ຽງ? ໄດ້ກົບ. ໄດ້ກົບ. ໄປຫາຂຸດກົບນຳແດ່. ໂອ້ ໝານຢູ່ບໍ່ກົບນີ້? ມື້ນີ້ກໍໄດ້ໂຕໜຶ່ງ. ວ້າຍ ຄືເອົາໜ້ອຍແທ້ໂຕດຽວ. ມັນມີໂຕດຽວເນາະ. ມັນມີໂຕດຽວ. ແຖວນີ້ບໍ່? ແຖວນີ້ບໍ່? ໂດຍ. ນີ້ແຫຼະພີ່ນ້ອງເດີເນາະ. ອັນນີ້ແຫຼະຄືນ້ອງລຳຄານ. ເວົ້າຊື່ເພິ່ນນີ້ແຫຼະ ພໍໃຫ້ອັນນ່າ FC ເພິ່ນເນາະ. ພຸ້ນ ອີຫຼ້ານີ້ກໍໄດ້ ອ້າຍ ບໍ່ຈັກລະ ບັດນີ້ຢ້ານໝໍ້ໜຶ່ງກັນແລ້ວເນາະ. ຊ່ອຍກັນບໍ່? ໂດຍ. ນອນຢູ່ນີ້ລະຫວາ? ໂດຍ. ບັນໄດຄືລົງແບບນັ້ນຫັ້ນນະ ເຊືອກຂາດບໍ່? ໂດຍ. ຕັ້ງເອົາລົງແບບນັ້ນບໍ່? ໂດຍ. ໂຕ ເອົາລົງແບບນີ້ເລີຍພີ່ນ້ອງເອີຍ. ງຽບເຫງົາ ເອື້ອຍບໍ່ໄດ້ມາຫຼິ້ນນຳບໍ່? ບໍ່. ບໍ່ໄດ້ມາຫຼິ້ນນຳເລີຍ. ພໍ່ກໍບໍ່ໄດ້ມາເລີຍບໍ່? ບໍ່. ພໍ່ກໍບໍ່ໄດ້ມາເລີຍ ເບິ່ງແດ່ພີ່ນ້ອງເອີຍເນາະ. ຢູ່ຄົນດຽວງອມໆ. ເຂົ້າໄດ້ຊະລະ ຮະ? ກິນນຳບໍ່? ກິນໄປເນາະ. ໂດຍ. ຄົນເຮືອນໃກ້ເຮືອນຄຽງນີ້ແຫຼະ ກິນໄປ. ໂດຍ. ນີ້ເດ້ພີ່ນ້ອງເອີຍ. ຄັນບໍ່ຫາກໍບໍ່ໄດ້ ຄືເວົ້າໃນຫັ້ນແຫຼະ. ໂດຍ. ຄວັນນີ້ເດີພີ່ນ້ອງເດີເນາະ. ເຕົາລອກແຕ່ເກົ່າ ເຕົາກໍບໍ່ໄດ້ມີບໍ່? ເຮືອນລາວບ່າວບໍ່ນະ? ເຮືອນຫຼັງນີ້ເພິ່ນໄປຫາເງິນເບິດນີ້. ອໍ ເອົາ ເຮັດໄປຊັ້ນພີ່ນ້ອງເອີຍເນາະ. ໃຫ້ກັບທາງນ້ອງເພິ່ນຈູໄຟເນາະ ໜຶ້ງເຂົ້າໜຶ້ງນ້ຳ. ຈັກໂມງແລ້ວອັນນີ້ເນາະ ເບິ່ງກ່ອນ. ໂອ້ຍ ຊິເຂົ້າ 3 ໂມງແລ້ວເດ້ນີ້ເນາະ. ຫາກໍ 2 ໂມງເຄິ່ງ. ເຮັດຈັ່ງໃດ ໄປຊື້ເຂົ້າບໍ່? ເພິ່ນຈູໄຟພີ່ນ້ອງເອີຍເນາະ. ເອົາ ຕາມມາໂລດ ດຽວບ່າວຊິຖ້າຢູ່ນີ້ເນາະ. ນີ້ແຫຼະພີ່ນ້ອງເນາະ ເບິ່ງໃນເຮືອນເພິ່ນນະເນາະ ຈົນບໍ່ມີຫຍັງ. ແຕ່ວ່າສັງກະສີນີ້ຄືຊິໄດ້ຢູ່ ເບິ່ງສັງກະສີນີ້ຍັງໃໝ່ຢູ່ເດ້ພີ່ນ້ອງເອີຍເນາະ. ດຽວຊິພາ FC ຂຶ້ນໄປທາງເທິງ. ມາມື້ນັ້ນນະ ບໍ່ຂຶ້ນໄປ ມັນຄ່ຳແລ້ວພີ່ນ້ອງເອີຍເນາະ. ມັນຄ່ຳແລ້ວບໍ່ຂຶ້ນໄປ. ສະບາຍດີລາວບ່າວ ສະບາຍດີລາວບ່າວ. ນີ້ບໍ່ ນ້ອງລຳຄານນີ້ບໍ່? ແມ່ນບໍ່? ໂອ້ ຊິໄດ້ເນາະ. ໂອ້ ນີ້ເດ້ພີ່ນ້ອງເນາະ. ໂອ້ ໂຕ ຊານເດີພີ່ນ້ອງເນາະ. ແບບເກົ່າແບບເດີມພຸ້ນ. ນີ້ລູກສາວບໍ່ນີ້? ລູກສາວຫຼ້າ ລູກສາວຫຼ້າ. ແດ່ພີ່ນ້ອງເອີຍ. ງຶ້ງຫົວບັນໄດເພິ່ນບໍ່ໃສ່ເຊືອກຕິລະ. ໂອ້ຍ ໃສ່ເຊືອກເອົາຊິໄຄກວ່າບໍ່ຈັກ. ເອົາລົງຊິເລີຍນີ້ເນາະ. ໂອ້ ແມ່ນບໍ່? ໂອ້ ໂດຍ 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 ລົ້ມຕິ. ມັນກໍລົ້ມເນາະ ຄຳວ່າງົວຄວາຍເນາະ. ເອົາ ນັ່ງ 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 ນັ່ງກ່ອນ ນັ່ງກ່ອນເນາະ. ເດີ ຫຼານສາວມາແຕ່ວຽງເນາະ ເພິ່ນຜູ້ນີ້ ຄົນດຽວເນາະ. ຄອບຄົວເພິ່ນໄປໃຜໄປລາວເບິດເລີຍ. ເອີ ໄປໃຜໄປມັນເບິດເລີຍ. ໄປໃຜໄປມັນ. ຄັນຊິບໍ່ໄດ້ກໍເພິ່ນມາຢູ່ນຳບໍ່? ໂດຍ. ມາເພິ່ນກໍຢູ່ນຳນີ້ແຫຼະ. ເອີ ຄັນບໍ່ໃຫ້ຢູ່ບັດ ເອົາລູກຫຼານຕົວເອງ ກໍບາບເດ້ເນາະ. ເອີ ກໍບາບເດ້. ນີ້ກໍຫາພໍ່ເຂົ້ານ້ຳຈຳປາກໍພ້ອມກັນໝົດຢູ່ນີ້ແຫຼະ. ເອີ ມີຜູ້ເຮັດ ບໍ່ມີຜູ້ເຮັດຜູ້ສ້າງເນາະ. ອ້າຍເພິ່ນໄປສູ່ເມຍເບິດບາດນີ້. ອ້າຍບໍ່? ອ້າຍເພິ່ນກໍໄປມີເມຍເບິດເລີຍ. ມີເມຍເບິດເລີຍ. ເອື້ອຍເດ້? ເອື້ອຍເພິ່ນນີ້ມີບໍ່? ມີ. ໄປເອົາຜົວເບິດເລີຍ. ເອີ ໄປເຮືອນຜົວ ເນາະ. ປ່ອຍໃຫ້ຄົນນ້ອຍກະເວກະວາງບັດນີ້ເນາະ. ເວກະວາງຢູ່ຜູ້ດຽວ ແລ້ວກະລະບ່າວນີ້ແຫຼະ. ຄິດໝອກຊອກບໍ່ເຂົ້າກໍລະບ່າວອັນນ່າປ້ອນນຳແດ່. ເອີ ປ້ອນນຳແດ່. ກໍວ່າຊິໃຫ້ລາວຢູ່ຜູ້ດຽວ ກໍເຮືອນກໍບໍ່ແລ້ວນະ. ຄັນຊິໃຫ້ລາວຢູ່ຜູ້ດຽວ ບັດເຮືອນບໍ່ແລ້ວ. ເຈົ້າຈັກຄົນຢູ່ນີ້? ເອົ້າ ເຮືອນເຈົ້ານີ້ 12 ຄົນ ໄລ່ເພິ່ນ. ປາໂທ້ 12 ຄົນ. ໂດຍ 12 ຄົນເລີຍ ໄລ່ທຸກຄົນ. ປໍ ໝຸ່ນຢູ່ເລີຍແມ່ນບໍ່ລະ? ໂອ້ ເນາະ ກໍເປັນໄປໄດ້ນີ້ຄືຢາກຍ້າຍລົງມາແລ້ວເນາະ. ຖ້າເປັນໄປໄດ້ກໍຍ້າຍລົງມາ ກໍໃຫ້ລູກສາວຫຼ້ານີ້ແຫຼະ ມາຢູ່ນຳເນາະ. ເອີ ມາຢູ່ນຳ. ເອີ ເບິ່ງ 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 ໃສ່ເບິ່ງ. ໂອ້ ຄຳວ່າເປັນໄປໄດ້ເນາະ ອີ່ຫຼ້າ. ເອົ້າ ຊື່ວ່າຈັ່ງໃດນີ້ລະ? ຮະ? ນາງພາ. ຮະ? ນາງພາ. ນາງພາ. ໂດຍ. ຈັກປີແລ້ວລະ? 12 ປີ. 12 ປີ. ນາງພາ 12 ປີ. ຢູ່ເທິງເຮືອນມັນຫຼາຍຄົນແລ້ວເນາະ. ໂດຍ. ເອີ ມານອນເປັນໝູ່ນ້ອງລຳຄານນີ້ແລ້ວເນາະ. ຄຳວ່າ ຄືແບບນີ້ແຫຼະ 2-3 ປີກໍເຮັດມາແລ້ວນະ. ເອີ ບ່າວກໍເຮັດກໍບໍ່ມີເງິນ. ເວົ້າບໍ່ໄດ້ກໍລະບ່າວກໍພໍລະບ່າວເນາະ. ເອີ ເຮົາຄອບຄົວເຮົາບໍ່ຕິແຫຼະ. ຄືແບບນີ້ແຫຼະ. ແມ່ນໆໆ ບໍ່ຕິ ເຮັດລະບ່າວກໍບໍ່ແລ້ວ ນີ້ຄືແຕ່ງບ້ານເຮຍ ແຕ່ງບ້ານຕ້ອງກຸ້ມເກົ່າ. ເອີ ບໍ່ຕິ ບໍ່ຕິເນາະ. ຄືກັນ ຄືກັນ. ໄປອີ່ຫຼ້າ ພາໄປເບິ່ງເທິງເຮືອນກ່ອນໄປ. ຂໍອະນຸຍາດເດີ ຂຶ້ນໄດ້ບໍ່? ໄດ້ເນາະ. ເອົາອີ່ໄດ້ເນາະ ພາຂຶ້ນດູ. ພີ່ນ້ອງເອີຍ ເບິ່ງແດ່ ໄດ້ບໍ່ລະ? ຮະ ໄດ້ບໍ່? ບໍ່ ຕ້ອງເອົາໃນນີ້ເລີຍນີ້ເນາະ. ຮຶບ ເອົາມາພີ່ນ້ອງເອີຍ ຊິຂຶ້ນທາງໃດ? ເອີ ໂອ້ຍ ໃສໆໆ ຮຶບ ເບິ່ງດູ. ໄປອີ່ຫຼ້າ ພາອ້າຍຂຶ້ນກ່ອນ. ເບິ່ງເດີ. ເອົາ ຂໍອະນຸຍາດເດີເນາະ. ຂໍອະນຸຍາດ. ໂອ້ຍ ເບິ່ງແດ່ພີ່ນ້ອງເອີຍ ເຮືອນຊານ ເປັນໃດແປ້ນເຮົາໃຊ້ໄດ້ຢູ່ຫຼືວ່າແປ້ນນີ້? ໂອ້ ມີແຕ່ປູເນາະ. ເອົາ ຂໍອະນຸຍາດເດີເນາະ ຂໍອະນຸຍາດທາງນ້າບ່າວນຳ. ເອີ ເກັບ ເກັບໃຫ້ມັນ ເອີ ເກັບທ່ອນໄວ້ ເກັບທ່ອນໄວ້ກ່ອນ. ດຽວບໍ່ຈິດຊິເບິ່ງກ່ອນພີ່ນ້ອງເອີຍເນາະ. ເອີ ມັນເປັນຜ້າໄມ້ກະຈາດບໍ່ອັນນີ້ນະ? ມັນກໍໄດ້ໄປຕາມລົມຕາມແລ້ງເລີຍແມ່ນບໍ່? ສັງກະສີນີ້ຍັງໃໝ່ຢູ່ເນາະ. ໂອ້ ໂອ້ ບໍ່ຕິແຫຼະພີ່ນ້ອງເນາະ. ຄອບຄົວໃຜລາວບໍ່ຕິ ບໍ່ຕິເນາະ. ໄດ້ບໍ່ ໄດ້ບໍ່? ເອົາ ໃຫ້ນ້ອງເພິ່ນຈັດແຈງ. ນີ້ແຫຼະຄືເຄື່ອງເຮືອນເຄື່ອງຊານເນາະ ແຕ່ພໍ່ແຕ່ແມ່ພີ່ນ້ອງເອີຍເນາະ. ພຸ້ນ ມາເກັບກວາດ ນ້ອງ ຄານ ເຮືອນຊານ ຝາໄມ້ ຝາເຮືອນອອກໄປເບິດ ພີ່ນ້ອງເອີຍ. ໄດ້ບໍ່? ມີບ່ອນນັ່ງ ຈົ່ງໄວ້ນັ່ງນຳແດ່. ອັນນີ້ກໍໄດ້ເນາະ ໂຕນີ້ນັ່ງບໍ່? ເບິ່ງດູ ເບິ່ງເບົາ ເບິ່ງມຸມກ່ອນ. ຄືຢູ່ໄດ້ ໄວ້ບ່ອນນັ່ງນີ້ແຫຼະ ໂຕນີ້. ພະເລາະຄະແດນີ້ ໄວ້ນັ່ງ ເກັບໄວ້ເປັນລະບຽບ ພີ່ນ້ອງເນາະ. ດຽວຊິເບິ່ງກ່ອນ. ມັນບໍ່ມີຝາໃດ ຂີ້ຝຸ່ນເນາະ ຂີ້ຝຸ່ນພັດຂຶ້ນມາໂດດ. ປາໂຕ ຄຳວ່າໄດ້ຂຶ້ນມານອນນີ້ຕ້ອງໄດ້ລ້າງຄັກແນ່ເດ້ນີ້ເນາະ. ເບິ່ງເດີລະ ເບິ່ງເດ້. ລະວັງ ລະວັງ. ໂອ້ຍ ອອກໄປເບິດເລີຍພີ່ນ້ອງເອີຍ ເບິ່ງແດ່. ແຕ່ວ່າແປ້ນນີ້ໃຊ້ໄດ້ຢູ່ເດີພີ່ນ້ອງ ແປ້ນນີ້ເດີເນາະ. ເຮົາມີນ້ຳລ້າງນີ້ໄດ້ເນາະ. ເກັບໄວ້ ເກັບໄວ້. ໂອ້ ກໍສະອາດຂຶ້ນແລ້ວເດ້ນີ້ເນາະ. ແປນບາດນີ້ ພຸ້ນແຫຼະຊັ້ນ ມື້ໜ້າມື້ໃນ. ໂອ້ຍ ເບິ່ງແດ່ ຕະປຸງຕະປູ ຂຶ້ນ ຕັ້ງແຕ່ມາແຕ່ວຽງນີ້ ເຈົ້າຂຶ້ນເຮືອນຈັກເທື່ອແລ້ວນີ້? ບໍ່ເຄີຍຂຶ້ນ. ຍັງບໍ່ທັນຂຶ້ນເລີຍ. ບໍ່ກ້າຂຶ້ນບໍ່ ຫຼືວ່າຈັ່ງໃດ? ບໍ່ກ້າຂຶ້ນ. ບໍ່ກ້າຂຶ້ນ. ຫວາຍ ເນາະ ມື້ນີ້ຄືກ້າຂຶ້ນມື້ນີ້. ມີບ່າວເນາະ ບ່າວນຳແດ່ ບ່າວກໍຄືກັນຫັ້ນແຫຼະເນາະເຮີ້ຍ. ໄປ ໂອ້ ເບິ່ງກ່ອນພີ່ນ້ອງເນາະ ສະພາບເຮືອນຊານເພິ່ນເນາະ. ຢາກຫັກແລ້ວຕົວນັ້ນເນາະ. ບ່ອນພັກບ່ອນເຊົາເພິ່ນພີ່ນ້ອງເອີຍເນາະ. ເອົາ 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 ເນາະ ເອົາ ອີ່ຫຼ້າ ມານັ່ງກ່ອນບາດນີ້ເນາະ ມານັ່ງຄຸຍກັນກ່ອນ. ໂອ້ຍ ຂີ້ຝຸ່ນເດີພີ່ນ້ອງເດີເນາະ ຂໍອະໄພນຳຫຼາຍໆ. ເອົາ ນັ່ງໂລດລະ ນີ້ໆ ເຈົ້ານັ່ງນີ້ກໍໄດ້. ເອົາ ເອົາແລ້ວເນາະ ໃນນັ້ນກໍໄດ້ຊັ້ນພີ່ນ້ອງເອີຍ. ໂອ້ຍ ລົມແດ່ເດີພີ່ນ້ອງເດີເນາະ. ລົມແດ່ ເອົາ ເອົາ ພີ້ໆ ເກີບ ເຊື່ອມໄວ້ທາງຫຼັງກໍໄດ້. ລົງໂລດ. ຕຸກູອໍ ປົກກະຕິພີ່ນ້ອງເນາະ ເປັນເດັກນ້ອຍເນາະ ຊິກ້າມານອນ ຢາກມານອນຢູ່ບໍ່ເຮືອນເຈົ້າຂອງ? ຢາກ. ຢາກມານອນຢູ່ບໍ່? ໂດຍ. ໂອ້ ແຕ່ມັນເຮັດບໍ່ແລ້ວ. ແຕ່ມັນເຮັດບໍ່ແລ້ວເນາະ. ແຕ່ມັນເຮັດບໍ່ແລ້ວ ເພິ່ນວ່າໄດ໋ພີ່ນ້ອງເອີຍເນາະ. ເປັນເຮືອນເນາະ ແຕ່ພໍ່ແຕ່ແມ່ສ້າງໃຫ້. ເນາະ ຝາເຮືອນນີ້ມັນອອກແຕ່ເຫິງເດ້ລະ. ຈັກປີແລ້ວປ່ອຍໄວ້ໂລ່ງແບບນີ້? 2-3 ປີແລ້ວປ່ອຍໄວ້ໂລ່ງແບບນີ້ຕິ. ຄັນວ່າເຈົ້າບໍ່ເຮັດນີ້ກໍບໍ່ມີໃຜບໍ່? ໂດຍ ບໍ່ມີໃຜມາເຮັດແລ້ວ. ຄັນເຈົ້າບໍ່ເຮັດນີ້ຄືບໍ່ມີໃຜມາເຮັດເລີຍເນາະ. ເບິດແຫຼະພີ່ນ້ອງເອີຍເນາະ. ເບິດແຫຼະ ຄັນນ້ອງເພິ່ນບໍ່ເຮັດນີ້ກໍບໍ່ມີໃຜມາເຮັດ. ເປັນມູນມັງຂອງພໍ່ຂອງແມ່ໄດ໋ນີ້ໄດ໋ເນາະ. ຄັນວ່ານ້ອງເພິ່ນບໍ່ເຮັດບັດ ບໍ່ມີໃຜແຫຼະ ເປັນເຮືອນຂອງນ້ອງເພິ່ນຄົນດຽວເລີຍບາດນີ້ເນາະ. ນັ່ງມູນ ຄືວ່າແຫຼະພີ່ນ້ອງເອີຍ ຄອບຄົວເຂົາເຈົ້າກໍໄປ ເອື້ອຍນ້ອງກໍໄປຢູ່ນຳເອື້ອຍນ້ອງເບິດເນາະ. ກະຊິໃຫ້ ເຈົ້າເປັນເອື້ອຍຫຼືເປັນນ້ອງເພິ່ນຜູ້ນີ້? ເປັນນ້ອງ. ເປັນນ້ອງບໍ່? ໃຫ້ນ້ອງໄດ້ມານອນນຳເນາະ. ໂດຍ. ເພາະວ່າເຮືອນລາວບ່າວກໍຫຼາຍຄົນແລ້ວຕິ. ໂດຍ. ສິບເທົ່າໃດກໍເພິ່ນວ່າ 12. 12 ນ້ອງ. 12 ທັງນ້ອງນຳຄານ. ໂດຍ. 12 ຄົນເລີຍເດ້ພີ່ນ້ອງເອີຍເນາະ.ແຍ່ບໍ່? ເອົານອນແຕ່ລະເທື່ອແຍ່ບໍ່? ແຍ່ກັນຢູ່ບໍ່? ບໍ່ ເຂົາກໍໄປ ປນອນຢູ່ນາ. ແຍ່ງກັນເນາະ ແຍ່ງກັນ ແຍ່ງກັນ. ໄປກິນເຂົ້າເລົ້າດຽວກັນ. ກິນເຂົ້າເລົ້າດຽວກັນ. ໂດຍ. ຄັກແນ່ພີ່ນ້ອງເອີຍເນາະ. ຊີ້ແຫຼະພີ່ນ້ອງເນາະ ນີ້ແຫຼະ ເປັນຜ້າໄມ້ກະຈາດເນາະ. ຄຳຜ້າໄມ້ກະຈາດນີ້ກະຖືວ່າຈັກຝາອັນນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ປະມານ 15 ພຸ້ນແຫຼະໄປພີ່ນ້ອງເນາະ. ກັບຜ້າໄມ້ກະຈາດແມ່ນບໍ່? ບໍ່ຈັກເນາະ ແຕ່ເລື່ອງໄມ້ເຊັນນີ້ມີເດ້ພີ່ນ້ອງເນາະ ມີແຕ່ໄມ້ແໜບເຮົາແຫຼະ ເຮົາເສີມໄມ້ແໜບ ໄມ້ເຊັນເຮົາມີແລ້ວ. ໂອ້ຍ ອັນນີ້ກໍຄືກັນພີ່ນ້ອງເອີຍ. ເປັນຈັ່ງໃດ ມາເຮືອນມາຊານຝັນຫຍັງແດ່ບໍ່? ຮະ? ເຄີຍຝັນ. ເຄີຍຝັນແບບໃດ? ເຄີຍຝັນວ່າໄດ້ໄປ ແມ່ນບໍ່? ໂດຍ. ຝັນເຫັນພໍ່ເຫັນແມ່ໄດ້ຝັນຢູ່ບໍ່ລະ? ບໍ່ເຄີຍ. ບໍ່ເຄີຍເລີຍແມ່ນບໍ່? ແມ່ນວ່າຊັ້ນເນາະພີ່ນ້ອງ ກໍຄືວ່າຫັ້ນແຫຼະ ຊີວິດເນາະ ຢາກເປັນຄືໝູ່ຢູ່ເນາະ ຢາກເປັນຄືໝູ່ຢູ່ ຫາກເປັນໄປບໍ່ໄດ້ ເປັນໄປບໍ່ໄດ້ພີ່ນ້ອງ. ເຄີຍຢາກໃຫ້ພໍ່ມາອີກບໍ່? ເຄີຍ ແຕ່ພໍ່ບໍ່ມາຫາ. ແມ່ນບໍ່? ລ່າສຸດເພິ່ນເວົ້າແນວໃດກັບນ້ອງອະ ພໍ່? ເຂົາມາແຕ່ດົນແລ້ວ ແຕ່ເຂົາມາຂໍເບີ ແຕ່ບໍ່ພົບນ້ອງ ເພາະວ່ານ້ອງຕອນນັ້ນນ້ອງຍັງບໍ່ໄດ້ມາວຽກ. ນ້ອງເອງກໍເລີຍບໍ່ໄດ້ເວົ້ານຳພໍ່ເລີຍ? ໂດຍ. ບໍ່ໄດ້ເຄີຍໄດ້ເວົ້ານຳພໍ່ເລີຍ ຕັ້ງແຕ່ມາແຕ່ວຽງກໍຍັງບໍ່ໄດ້ເຄີຍເວົ້າເລີຍ? ບໍ່. ຍັງບໍ່ໄດ້ພໍ້ອີກ? ໂດຍ. ເຮີ້ຍ ເນາະ ເອົາໆໆ ນີ້ແຫຼະພີ່ນ້ອງເອີຍເນາະ ຈັກວ່າຈິດຊິວ່າຈັ່ງໃດເນາະ. ມື້ໜ້າມື້ໃນພຸ້ນແຫຼະ ມາບໍ່ທັນມື້ນີ້ກໍໄດ້ ວ່າຊິ ໂອ້ຍ ວ່າຊັ້ນ ໃຫ້ນ້ອງເພິ່ນໄປຫາຂຸດກະປູໃຫ້ ພາໄປຫາຂຸດກະປູຢູ່ແຖວໜ້າໄຮ່ນາຢູ່ວ່າ ໄປຢູ່ຕິມື້ນີ້ກໍໄດ້. ໄປ. ຫາກໍມາ ມາແລ້ວກໍກິນເຂົ້າ ແລະ ສັກມື້ເນາະ ຂຸດໄດ້ຢູ່ບໍ່? ໄດ້ຢູ່ ພໍກິນຢູ່ ພໍກິນເນາະ. ນີ້ແຫຼະພີ່ນ້ອງເດີ ເຮືອນຊານນານແປ້ນເພິ່ນກໍຊິປະມານນີ້ແຫຼະ. ພໍດີແຫຼະ ມື້ນີ້ນະ ທາງອ້າຍເອງນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນນະ ເອົາເງິນມາໃຫ້ນ້ອງຈຳນວນໜຶ່ງ ພໍໄດ້ແຫ່ຖົງແຫ່ໄຖ່. ຕອນນີ້ເດ້ ຈະມີເງິນຕິດຖົງຢູ່ບໍ່ຕອນ? ບໍ່ມີເລີຍ. ລົມເດີເນາະ ລົມແຮງແທ້ນີ້ພີ່ນ້ອງເອີຍເນາະ. ກໍຍັງຄິດຢູ່ບັດນີ້ເນາະ ຈັກຊິໄປທາງໃດເນາະ ຍັງບໍ່ຮູ້ທາງຊິໄປເນາະ. ເອົາໆເນາະ ຈັ່ງໃດກໍຕາມແຕ່ເນາະ ອົດທົນໄປເດີຫຼ້າເດີເນາະ ຈັ່ງໃດກໍໄດ້ ສູ້ເອົາເນາະ. ໂອ້ຍ ລົມແທ້ນີ້ພີ່ນ້ອງເອີຍເນາະ ລົມແທ້ລົມວ່າ. ຄັນນອນກະແຖວໆນີ້ແຫຼະພີ່ນ້ອງເອີຍເນາະ ກວ້າງຢູ່ເດ້ນີ້ ຄັນວ່ານ້ອງເພິ່ນມານອນສອງຄົນຢູ່ທາງນີ້ເນາະ ກວ້າງຢູ່. ເອົາໆ ຖືວ່າເຄື່ອງ ໝໍ້ແກງ ຖ້ວຍບ່ວງ ໝໍ້ໜຶ້ງ ໝໍ້ແກງ ຫວດເຂົ້າໄປຊັ້ງ ບໍ່ມີ ບໍ່ມີຫຍັງຈັກດີ້ເລີຍ. ແຕ່ພໍ່ແຕ່ແມ່ເດ້ ເອົາ ກໍບໍ່ມີອີ່ຫຍັງເລີຍ ເສຍເບິດແລ້ວ ຈັກເຂົາເອົາໄປໃສບໍ່ຮູ້. ແຕ່ກີ້ນະມີ ມີແຕ່ພໍ່ແມ່ຢູ່ນັ້ນ ແຕ່ວ່າດຽວນີ້ບໍ່ຮູ້ຈັກໄປໃສ ບໍ່ມີຫຍັງເລີຍ ບໍ່ເຫຼືອຫຍັງເລີຍ. ປະໄວ້ເຮືອນໄວ້ຊານນີ້ ມັນໄປເອງມັນບັດນີ້. ໂດຍ. ບໍ່ເຫຼືອຫຍັງເລີຍເນາະ. ບໍ່ມີໃຜຢູ່ແລ້ວກໍມັນກໍເສຍແລ້ວ. ເຈົ້າວ່າຄົນຂຶ້ນຢູ່ບໍ່ນີ້? ບໍ່ມີໃຜຂຶ້ນດອກ. ຜາປິວໄປມັນກໍໄປຕາມລົມຕາມແລ້ງເລີຍເນາະ. ເອົາໆ ພີ່ນ້ອງເອີຍເນາະ ອັນນີ້ກໍຈະເປັນເລື່ອງລາວຂອງທາງນ້ອງເພິ່ນ ພີ່ນ້ອງເອີຍເນາະ. ຄືເຮົາວ່າແດ່ແຫຼະ ພີ່ນ້ອງເອີຍ ໄປເຮັດງານ ເຂົາເຈົ້າກໍໂກງເນາະ ໄປເຮັດງານເຂົາ ເຈົ້າກໍໂກງເນາະ. ແຕ່ວ່າມີຝານີ້ນ້ອງລົງມານອນບໍ່ນີ້? ສາດເສື່ອຫັ້ນແຫຼະເນາະ ຍັງບໍ່ມີນີ້ກະ ຫັ້ນນະ ພີ່ນ້ອງເອີຍ. ຜ້າເສື່ອ ເສື້ອເດ້ຊະ ເສື້ອແຂນຍາວເປັນຈັກໂຕນີ້? ສາມສີ່ໂຕ ສາມສີ່ໂຕເນາະ. ໜາວບໍ່ແຕ່ລະຄືນ? ໜາວເນາະ. ອາບນ້ຳຢູ່ໃສ? ອາບນ້ຳ ຮະ? ອາບນ້ຳລວມ. ໂດຍ. ໂອ້ ອາບນ້ຳໃນໂຮງຮຽນນີ້? ໂດຍ. ໂອ້ ຢູ່ນີ້ຍັງບໍ່ມີບໍ່ນີ້? ທາງນ້າບ່າວເດ້? ນ້າບ່າວກໍບໍ່ມີ. ເອົາຊັ້ນພີ່ນ້ອງເອີຍເນາະ ເບິ່ງໆໆ ບ່າວຊິເອົາເງິນໃຫ້ກ່ອນເດີຫຼ້າເດີ. ເອົາເງິນໃຫ້ພໍໄດ້ຕິດຖົງຕິດໄທ ເປັນເງິນຈຳນວນ ເບິ່ງໆ ພີ່ນ້ອງເອີຍເນາະ ເປັນເງິນຈຳນວນ 500,000 ເດີນ້ອງເດີ. ເປັນເງິນຈຳນວນ 500,000 ເນາະ ໄດ້ມອບໃຫ້ ເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ຢູ່ທາງສະຫະລັດອາເມລິກາ. ເພິ່ນກໍບໍ່ປະສົງອອກຊື່ອອກນາມເດີ. ໃຫ້ນ້ອງເກັບໄວ້ເນາະ. ເອົາ ນະ ນົບມືເອົາ. ໂດຍ ເອົາ ນົບມືເອົາ ນົບມືເອົາ ແລ້ວກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເນາະ ເພິ່ນຊົດຊ່ວຍ. ໃຈເດີ ທັງພໍ່ທັງແມ່ເດີ. ໂດຍ ຢູ່ດີມີແຮງ. ດີໃຈບໍ່? ຕັ້ງແຕ່ລົງມານີ້ຍັງບໍ່ທັນໄດ້ບໍ່ເງິນນີ້? ຍັງບໍ່ເຄີຍໄດ້. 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 ເປັນກ້ອນແລກບໍ່ນີ້? ນີ້ແຫຼະເນາະ ເປັນ ໂອ້ ເນາະ ສຽງກະດົງງົວກະດົງຄວາຍແດ່ຫັ້ນແຫຼະ ພີ່ນ້ອງເອີຍ ກະດົງກຸ້ງກິ້ງຫັ້ນແຫຼະ ຕາມບ້ານນອກຄອກນາເຮົາ. ເງິນນີ້ຊິເຮັດແນວໃດເງິນນີ້? ອ້າວ ເກັບໄວ້ຊື້ແນວຈຳເປັນ. ເກັບໄວ້ຊື້ແນວຈຳເປັນບໍ່? ໂດຍ. ເກັບໄວ້ເນາະ ອັນໃດມັນຈຳເປັນກະ ບັດເຮົາເຈັບເປັນອຸ່ນມາ ພໍໄດ້ຊື້ຫືດຊື້ຢາ. ພໍໄດ້ຊື້ຫືດຊື້ຢາເອົາ. ອັນນີ້ກະບ່າວເອງກະ ເອົ້າ ວ່າຊັ້ນ ບໍ່ໄດ້ມາເຫິງແລ້ວ ມາຫານ້ອງວ່າຊັ້ນນະ. ກະຄືວ່ານີ້ແຫຼະ ພີ່ນ້ອງເອີຍເນາະ ໃນເລື່ອງຂອງທາງນ້ອງເພິ່ນນີ້ກະຖືວ່າສຸດໆ ພີ່ນ້ອງເອີຍເນາະ. ແມ່ນີ້ລາວເສຍແຕ່ເຫິງເນາະ ແມ່ນບໍ່? ເວົ້າຄືນກ່ອນ ຂໍອະນຸຍາດນຳ. ຄືຜູ້ເປັນແມ່ນີ້ ແຕ່ຄາວຢູ່ນຳແມ່ແຕ່ກີ້ນະ ແນວໃດກໍນ້ອງ? ຫາຢູ່ຫາກິນແບບໃດ? ອ້າຍຖາມເບິ່ງຊາວບ້ານ ຄືວ່າໄປຫາແລກຫຍັງແດ່? ຫາຫຍັງແດ່ແລກເຂົ້າ? ຫາໜໍ່ໄມ້ ແລ້ວກໍໄປແລກເຂົ້າກິນ ໄປຫາກິນ ແລ້ວກໍໄປຂຸດກະປູ ຂຸດກົບ ແລ້ວກໍໄປຂໍເຂົ້າເພິ່ນກິນ. ໄປກັບແມ່ບໍ່? ຈຳຄວາມໄດ້ນີ້ຄືອຶດເຂົ້າແລ້ວແມ່ນບໍ່ ຄອບຄົວນ້ອງ? ຈຳຄວາມໄດ້ນີ້ອຶດເຂົ້າອຶດນ້ຳ. ບາດນີ້ແມ່ເສຍນີ້ ແມ່ເຈັບເປັນນີ້ ຄືລາວໄດ້ໄປຮັກສາຢູ່ບໍ່? ໄປຮັກສາກະ ໄປຮັກສາແຖວດົງເຫັນນີ້ມັນບໍ່ມີເງິນ. ບໍ່? ພໍ່ແມ່ບໍ່ມີເງິນ. ພໍ່ແມ່ບໍ່ມີເງິນໄປຮັກສາ. ບາດນີ້ກະ ລາວກໍເລີຍ ລາວໄປເປັນຫຍັງເກາະ? ລາວເປັນຫຍັງເກາະ? ເປັນແຮມ. ຮະ? ເຂົາລະໄອ. ໄອ. ລະຫາຍໃຈຍາກນຳ. ຫາຍໃຈຍາກນຳ. ເພິ່ນໄປກວດເພິ່ນວ່າຫຍັງເກາະ? ນ້ອງກໍບໍ່ຮູ້. ລືມນຳເນາະ. ມັນຫຼາຍປີແລ້ວພຸ້ນນະ. ເອົາໆໆ ເນາະ ຄືຊິປະມານນີ້ແຫຼະ ກໍຊິໄດ້ຈົບຄລິບກ່ອນ. ດຽວໃຫ້ທາງບ່າວແສນເພິ່ນມາຖາມໄຖ່ນຳເດີຫຼ້າເດີ. ໂດຍ. ກະຊີ້ແຫຼະພີ່ນ້ອງເນາະ. ຍັງບໍ່ສຸກບໍ່ເຂົ້ານະຮະ? ເອົາໆໆ ພີ່ນ້ອງເອີຍເນາະ ມີແຕ່ວ່າພຸ້ນແຫຼະ ຖ້າຫາກວ່າບຸນວາສະໜາເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ກໍຊິມາຫານ້ອງອີກເດີ. ອົດທົນ ສູ້ໆເນາະ ສູ້ໆ ທາງນ້ອງເອງກໍໄດ້. ພີ່ນ້ອງເອີຍ ມານ້ອງ ສະບາຍດີມາ ສະບາຍດີ ສະບາຍດີ ພີ່ນ້ອງເອີຍ. ໄປຊະເນາະ ແລ້ວຈຶ່ງວ່າກັນອີກເທື່ອພີ່ນ້ອງເອີຍເນາະ ທາງບໍ່ຈິດເອງກໍໄດ້. ໂອ້ຍ ນ້ອງລຳຄານ ນ້ອງລຳຄານ ນ້ອງພາ. ເອົາໆ ພີ່ນ້ອງເດີເນາະ. ເອົາໆ ທາງບໍ່ຈິດເອງກໍໄດ້. ໂອ້ຍ ເນາະ ລົມແຮງເນາະ. ພິລຶກກະດີນີ້ ສຸດຍອດພີ່ນ້ອງເອີຍ. ໄປຊັ້ນເນາະ ກະຊິປະມານນີ້ແຫຼະ ເຮືອນຊານລ້ານແປດເນາະ ຂອງທາງນ້ອງລຳຄານເນາະ ກະໄດ້ມາຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ. ປາ ຄວາຍຫຼາຍໂຕແທ້ນີ້ຮະ. ເປັນລາຄາເລີຍຄວາຍເນາະ ຍາມນີ້ ຄວາຍໂຕໃຫຍ່ຊ່ວງນີ້. ກໍເປັນລາຄາໃນຂາຍເບິດແລ້ວ ຊົງຊິເປັນລາຄາເດີ ໂຕມັນໃຫຍ່. ແມ່ນ ເຂົາໃຫ້ໄປຊື້ ແມ່ນບໍ່? ສອງສາມລ້ານໄປຊິຂາຍບໍ່? ບໍ່ເປັນເນາະ ບໍ່ເປັນໄດ້ ສອງສາມລ້ານນີ້ບໍ່ເປັນລາຄາເດີ. ຂາຍໂຕດຽວຂ້ອຍຖືກ 16 ລ້ານ. ຄຳຄວາຍເຖິກນະ ເປັນລາຄາຢູ່. ອໍ ປ່ອຍໃຫ້ມັນແຜ່ເຫັນເລີຍຊະເນາະ. ໂອ້ຍ ສອງສາມລ້ານນີ້ມັນກໍ ມັນຍັງຖືກຢູ່ເນາະ. ຄວາຍຕົວນີ້ບໍ່ຄ່ອຍແມ່ນ ແມ່ນໆໆ ມັນບໍ່ສົມເນາະ ບໍ່ສົມກັບບັນດາຄວາຍຫັ້ນແຫຼະ ເຮົາລ້ຽງມາ ມັນບໍ່ແມ່ນວ່າໜ້ອຍເນາະ ມັນວ່າໃຊ້ເວລາຍາວນານເດ້ພີ່ນ້ອງເນາະ ເພື່ອມັນຊິໃຫຍ່ສ່ຳນີ້ເນາະ. ໄປຊະພີ່ນ້ອງເນາະ ຄືຊິປະມານນີ້ແຫຼະ ດຽວໃຫ້ທາງທີມງານເພິ່ນຂຶ້ນໄປຖາມໄຖ່ທາງນ້ອງເພິ່ນກ່ອນວ່າຊັ້ນນະ. ບໍ່ໄດ້ມາແຕ່ເຫິງແລ້ວເນາະ ຕັ້ງແຕ່ມື້ນັ້ນແຫຼະບໍ່ໄດ້ມາເລີຍ. ໄປໃຕ້ໄປເໜືອ ໂອ້ຍ ວ່າ ແຮງເນາະ ມັນຫຼາຍບ່ອນ ແມ່ນ ຫຼາຍບ່ອນໄປໂລດ ໂອ້ຍເນາະ ພີ່ນ້ອງເອີຍ ດົນໆເທື່ອຈະໄດ້ມາ. ພຸ້ນແຫຼະ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານໃຫ້ ກໍຊິມາທາງນີ້ເລື້ອຍຢູ່ຫັ້ນແຫຼະເນາະ. ຜູ້ຫຼັກຜູ້ໃຫຍ່ເພິ່ນມອບການງານໃຫ້ໄປທາງອື່ນ ເຮົາບັດໄປຊະຫັ້ນນະ ພີ່ນ້ອງເອີຍ. ໄປໆ ຊັ້ນເນາະ ຈັ່ງວ່າກັນອີກເທື່ອເດີ ພີ່ນ້ອງເດີເນາະ. ເອົາໆ ພີ່ນ້ອງເອີຍ ໄປ. ແມ່ນໆ ພີ່ນ້ອງເອີຍ. ໄປຊັ້ນເນາະ ສຳລັບຄລິບນີ້ພີ່ນ້ອງ FC ທຸກໆທ່ານເນາະ ມີຫຍັງກະມາພິຈາລະນານຳກັນເນາະ. ຈັ່ງໃດກະລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີເນາະ. ມີແຕ່ວ່າເນາະ ຢູ່ດີມີແຮງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ເອົາໆ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍ.